ນ້ຳ. ກໍຍັງຕັກນ້ຳເຊມາກິນອີກຢູ່. ໂດຍ. ເອົ້າ ແມ່ນແຫຼະ. ຮະ? ເຈົ້າຄືກິນນ້ຳເຊຄືເກົ່າ? ບໍ່ ບໍ່ໄດ້ກິນ. ຕັກມາຫຍັງຊະ? ໂອ້ຍເນາະ ເຄີຍແລ້ວ. ໂອ້ຍເນາະ ບໍ່ມີນ້ຳເຊ ເນາະ. ຈັກວ່າລາວລືມໄປຈັກບໍ່? ເຈົ້າລືມບໍ່? ມາປະລີ ມາປະລີ. ເຄີຍແລ້ວ ບັດນີ້ເລີຍຕັກອັນວ່ານ້ຳເຊເອົາໄວ້ເຮັດກິນຄືເກົ່າ. ອ້າວ ບາດນີ້ ດຽວວ່າຍັງໃຊ້ນ້ຳເຊຢູ່ໄດ໋ຊິ. ເອົາ ພີ່ນ້ອງເອີຍເນາະ ເດີນທາງມາຮອດມາເຖິງກໍ ປາໂທ້ ຄ່ຳເຕີບເດ້ພີ່ນ້ອງເອີຍ 4 ໂມງແລງເນາະ. ຍິງຍາວເລີຍ ແວະຫານ້ອງບຸນທະວີໜ້ອຍໜຶ່ງພີ່ນ້ອງ ແລ້ວກໍຈວດເລີຍເນາະ ພາກັນແວະກິນເຂົ້າ ແລ້ວກໍແມ່ນຍິງຕໍ່ເລີຍ. ເອົາ ກະໄປໃສບໍ່ໄດ້ພີ່ນ້ອງເອີຍເນາະ ກໍຕ້ອງແວະມາອັບເດດຖາມຂ່າວຖາມຄາວກ່ອນພີ່ນ້ອງເອີຍ. ເປັນຈັ່ງໃດ ຫຼັງຈາກໄດ້ນ້ຳໄດ້ໃນມື້ວານນີ້ເນາະ ວານນີ້ບໍ່? ໂດຍ. ເພິ່ນມາເຈາະເນາະ. ໂດຍ. ເປັນຈັ່ງໃດ ສະດວກສະບາຍແບບໃດພີ່ນ້ອງເອີຍເນາະ? ນ້ຳເຕັມຫ້ອງນ້ຳຫ້ອງໃນຢູ່ບໍ່ເດ້ເນາະ? ພໍໄດ້ ປວດຍ່ຽວ ປວດຍ່ຽວປວດຫຍັງ ພໍໄດ້ສະບາຍຢູ່ບໍ່ບັດນີ້? ວ່ານ້ຳມີແລ້ວ ຍັງຊິບໍ່ມີນ້ຳຫ້ອງນ້ຳກໍໂພດດອກເນາະ. ເອົາ ເບິ່ງນຳກັນພີ່ນ້ອງເອີຍເນາະ. ກໍບໍ່ວ່າດອກ ລາວກໍຊິເປີດນ້ຳໃສ່ດອກເນາະ. ມີນ້ຳມີໃນ ໂອ້ ເພິ່ນເຈາະມຸມນັ້ນເນາະ. ໂດຍ. ໂອ້ ຂ້ອຍວ່າເພິ່ນຊິເຈາະມຸມນີ້ໄດ໋. ເອົາມຸມເທິງພຸ້ນເນາະ. ເອົາ ກ່ອນອື່ນກະກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໜາວຊ້ຳມື້ນີ້ກະ ໂອ້ຍ ລົມນີ້ພີ່ນ້ອງເອີຍ ໂພດໂພ ລົມວ່າອີ່ຫຍັງພີ່ນ້ອງເອີຍ ຕ້ານລົດນີ້ ປ້າ ໂອ້ ໂອ້ ພີ່ນ້ອງເອີຍ ມັນດັນລົດເນາະ ສຽງຈົນໜວກເບິດຫູນີ້ ເພາະວ່າລົມມັນແຮງເດ້ ມັນຕ້ານກັບລົດນະເນາະ. ໄປຊະພີ່ນ້ອງ ປ້າ ກໍເຫັນຖັງລ້ຽງລູກຊະລາຢູ່ພີ່ນ້ອງເອີຍເນາະ ເພິ່ນມາເປີດນ້ຳໃສ່ນະ. ໂອ້ ຄັກແລ້ວບັດນີ້ເນາະ ສະດວກສະບາຍແລ້ວ. ໄປຊະພີ່ນ້ອງ ໄປຖາມຂ່າວຖາມຄາວກັນເນາະ. ເອົ້າ ຫຍັງນັ້ນ? ຊື້ຜ້າຫົ່ມ ເອົາໝາແລກຜ້າຫົ່ມ. ໂອ້ຍເນາະ ເປັນຈັ່ງໃດ ເປັນຈັ່ງໃດ ຄືໄດ້ນ້ຳຢູ່ໄກແທ້ບໍ່? ໂອ້ ໄດ້ຢູ່ໂພນພຸ້ນນີ້ເນາະ ຄິດວ່າໄດ້ຢູ່ນີ້ໄດ໋. ສະບາຍດີ ສະບາຍດີ ສະບາຍດີ. ເຫັນບໍ່ເພິ່ນຕວດນະ? ເຫັນ. ເຫັນ ເຫັນຈັ່ງໃດ? ກໍເອົາເຫຼັກ ວ່າຢູ່ ເພິ່ນຍ່າງຮອບເບິດບໍ່ແຖວນີ້ນະ? ບໍ່ ເພິ່ນຍ່າງບ່ອນນັ້ນ. ຍ່າງບ່ອນນັ້ນ ພໍ້ບ່ອນນັ້ນ ເອົາບ່ອນນັ້ນເລີຍ. ເພາະວ່າເຂົາບອກບ່ອນນັ້ນເດ້ ເຂົາຢາກໄດ້ບ່ອນນັ້ນບໍ່? ເປັນຈັ່ງໃດຄືຢາກໄດ້ບ່ອນນັ້ນ? ຢ້ານມັນສູງ. ຮະ? ເພາະວ່າຊິຈົກແຖວນີ້ກໍຢ້ານ ເພາະວ່ານ້ຳ ຢ້ານນ້ຳ ຢ້ານນ້ຳ ເພາະວ່າມັນກໍບໍ່ຄືແຫຼະ ເພາະວ່າຫ້ອງນ້ຳກໍຢູ່ລຸ່ມນີ້ ມັນກໍບໍ່ ເອົາ ຖ້າສົມມຸດທາງເທິງເພິ່ນເຮັດຢູ່ຫ້ອງນ້ຳຢູ່ເທິງເດ້ ບັດເຮັດນີ້ເຮັດໄດ້ບັດນີ້ ໄປຊິເຮັດຫ້ອງນ້ຳຢູ່ເທິງ. ເອົ້າ ເຈົ້ານັ້ນແຫຼະເພິ່ນຊິເຮັດນະ. ເພິ່ນບໍ່ເຮັດບໍ່? ຢ້ານວ່າຊັ້ນເນາະ. ອັນນັ້ນຖັງນ້ຳໃຜຊັ້ນນະ? ຖັງນ້ຳ ອັນພີ່ນ້ອງໃນບ້ານນີ້ເຂົາມາຕົງໄວ້ແຕ່ມື້ວານນີ້ ເພາະວ່ານ້ຳມັນຍັງຂຸ່ນເດ້. ຕົງເອົານ້ຳຂຸ່ນນະໄວ້. ແມ່ນລະ ມື້ນີ້ມັນກໍໃສແລ້ວ ເພາະວ່າອັນຂີ້ຝຸ່ນມັນນອນມັນ ມັນລົງ. ໂດຍ ເປີດໃຊ້ແລ້ວບໍ່ ຫ້ອງນ້ຳຫ້ອງຫຍັງ? ຮະ? ທໍ່ມັນຍັງບໍ່ເຖິງ. ເຮີ້ຍ ເຮັດຄືຊົງໜາວແທ້ເນາະ. ອາບນ້ຳນະບໍ່? ຍັງ. ເອີຍ ບໍ່ໄດ້ອາບນ້ຳຫ້ອງໜາວ. ມີນ້ຳ ພໍມີນ້ຳ ບໍ່ໄດ້ອາບນ້ຳນະບັດນີ້ເນາະ. ເອີຍ ທາງເບິ່ງຊົງນີ້ຢ້ານແມ່ນຢູ່ ບໍ່ອາບນ້ຳເນາະນີ້ນະ. ອາບ ໃຜຊິບໍ່ອາບ? ຮະ? ອາບ ບໍ່ອາບດອກ ເບິ່ງແດ່ເນາະ. ຂະໜາດທ່ານໃດອັນວ່ານັ້ນກໍໜາວເດ້. ມັນນີ້ມີນ້ຳເຕັມໝົດແລ້ວບໍ່ໃນອັນແອ່ງໃນນັ້ນນະ? ແມ່ນ. ເອີຍ ໄປຍ່າງເບິ່ງກັນ ເປັນຈັ່ງໃດພີ່ນ້ອງເອີຍ. ເພິ່ນເຈາະໃຊ້ປະມານຈັກຊົ່ວໂມງ? ອັນເພິ່ນມາແຕ່ 7 ໂມງແລ້ວ ແລ້ວເຈາະຫັ້ນ 11 ໂມງ ແລ້ວກະເພື່ອເພິ່ນຊິໃຊ້ໄດ້ແລ້ວຫັ້ນກະປະມານ 3 ໂມງ. 3 ໂມງແລງ. ແມ່ນ. ຊ່ວງ 3 ໂມງແລງພຸ້ນແລ້ວ. ສາຍນ້ຳອັນນີ້ສະເພາະສ່ຳນີ້ບໍ່? ບໍ່ໄດ້ຍາວບໍ່ນີ້ນະ? ແມ່ນ ອັນສາຍນ້ຳນີ້ເພິ່ນແຖມ. ແຖມຈັກແມັດນີ້? 5-6 ແມັດ 6 ແມັດບໍ່? ບໍ່ຮູ້ຄືກັນ ປະມານນັ້ນນະເນາະ. ໂດຍ. ແຖມກໍແຖມສັ້ນນີ້ເນາະ ແຖມບໍ່ຮອດພຸ້ນຈ້ຳ. ຈັກແມັດ ຈັກແມັດບັດນີ້? ອັນຄວາມເລິກນ້ຳນີ້ 50 ແມັດ. ປາດໂທ້ ເລິກອີ່ຫຼີນີ້ເນາະ. ໂອ້ ບໍ່ໄດ້ເຄີຍ ອັນນ່າ ພໍ້ວ່າຄວາມເລິກຢູ່ນີ້ຈັກເທື່ອເດ້ນີ້ 50 ແມັດພຸ້ນນະ. ແມ່ນ. ນ້ຳແຮງບໍ່? ແຮງ. ສັດຕົວ ຂະໜາດໃສ່ຫຼາຍຖັງມັນ ນ້ຳມັນຍັງບໍ່ທັນໝົດ. ໃສ ມີນ້ຳບໍ່ນີ້? ແມ່ນ ແລ້ວກໍເປີດປະໄວ້ໃຫ້ມັນ ໃຫ້ມັນໃສ. ແມ່ນ ໃຫ້ມັນໃສ. ເປີດເດີ ເດ້ ໃສເດ້. ມື້ວານນີ້ຍັງຂຸ້ນຢູ່. ມັນນອນແລ້ວເດ້. ມັນກໍໃສ ແມ່ນ. ມັນນອນແລ້ວເນາະ. ມັນກໍຊິໃສ. ຕົວນີ້ເດ້ ອັນນີ້ຄືເປີດໄວ້ແຕ່ວານນີ້ບໍ່? ແມ່ນ ແຕ່ວານໝົດນີ້. ໂອ້ ສະບາຍແລ້ວບາດນີ້ເນາະ. ມາເປີດເອົາເດີ ເປີດໂລດນີ້. ເປີດເອົາເດີ ປະກາດເພິ່ນມາເປີດເອົານ້ຳນີ້. ເອົ້າ ກະທາງຄົນໃນບ້ານ ພີ່ນ້ອງໃນບ້ານນີ້ເຂົາ ໂດຍ ໃຫ້ເພິ່ນມາເອົານຳມື້ວານນີ້ ເພິ່ນກໍເອົາ. ໃຊ້ ແບ່ງກັນໃຊ້ເນາະ. ໃຊ້ນຳກັນຄືຮູ້ຫັ້ນແຫຼະ ບໍ່ວ່າອັນໃຊ້ຜູ້ໜຶ່ງຜູ້ດຽວ. ມີໃຜມາຂໍໃຊ້ກໍໃຫ້ແບ່ງໃຊ້ນຳກັນ ນ້ຳໃນ. ແຕ່ວ່າ ຂາຍຜ້າຫົ່ມ ບຽດແລກຜ້າຫົ່ມນັ້ນນະ ບຽດແລກໝາ ແມ່ນໝາແລກບຽດ ບຽດແລກໝາ. ມາ ຮະ ຄ້າງ ຍັງບໍ່ເຊົາບໍ່? ມັນກໍຈອດ ມັນກໍເຊົາດອກເນາະ. ສະແດງວ່າອັນສາຍນ້ຳນີ້ຕໍ່ໄປພຸ້ນບໍ່ໄດ້ເຖິງ. ແມ່ນ ບໍ່ເຖິງ. ມັນບໍ່ເຖິງເນາະ. ແຕ່ຕ້ອງຊື້ມາເພີ່ມອີກປະມານ 10 ແມັດເນາະ ໜ້າຈະເຖິງ 10 ແມັດ ເພາະວ່າຕໍ່ຕົງໄປນີ້ແລ້ວເນາະ. 10 ແມັດພໍດີ ຮອດສວນພຸ້ນແຫຼະເນາະ. ໂດຍ ໃຫ້ມັນຮອດສວນເລີຍນະເນາະ. ແມ່ນ. ອໍ ຄືອັນນີ້ນະ ເພິ່ນມາຕວດໝ່ອງນີ້ ແລ້ວກໍພໍ້ໝ່ອງນີ້ ແລ້ວກໍແທງໝ່ອງນີ້ເລີຍ. ແມ່ນ. ເພາະວ່ານ້ອງບອກວ່າ ລາວຖາມວ່າຊິເຈາະບ່ອນໃດ ແລ້ວນ້ອງກໍບອກວ່າຊິເຈາະບ່ອນນີ້. ແລ້ວເພິ່ນກໍເອົາເຫຼັກມາຕວດບ່ອນນັ້ນ. ເອົາເຫຼັກອັນນ້ອຍໆ ແມ່ນບໍ່? ແມ່ນ ເອົາມາສອງອັນ ແລ້ວມັນຍູ້ຫາກັນແມ່ນບໍ່? ແມ່ນ. ແລ້ວນ້ອງກໍຖາມວ່າ ມີນ້ຳບໍ່ບ່ອນນີ້? ລາວວ່າມີ. ແລ້ວເພິ່ນກໍເຈາະອ່ອນ. ເຫຼັກມັນຈຸຫາກັນແລ້ວ ເຫຼັກມັນຈຸຫາກັນ ຄືມີນ້ຳຢູ່ໝ່ອງນີ້ນະ. ນ້ຳແຮງເນາະໝ່ອງນີ້ເນາະ. ລາວວ່າບ່ອນໃດກໍມີນ້ຳໝົດ ແຖວນີ້ມີນ້ຳໝົດ. ອໍ ຖືວ່າບໍ່ອຶດນ້ຳນະເນາະ ເນາະ. ແມ່ນ. ບໍ່ອຶດນ້ຳກໍຖືວ່າເຈາະໄດ້ເບິດ ເຈາະຢູ່ສູງນີ້ເນາະ ໃສ່ລົມທັງຄວັນກຸ້ມໆ ເຫັນຢູ່ພີ່ນ້ອງໃນຄລິບກໍໄດ້ເນາະ. ຕໍ່ສາຍຟືນສາຍໄຟ ໃສ່ຕົ້ນຄູນເລີຍເນາະ. ຍັງຊິຫາຫຼັກໃສ່ໃໝ່ຫຼືບໍ່ ຫຼືວ່າກ່ຽວໄວ້ຊັ້ນເລີຍ? ບໍ່ຮູ້ຄືກັນ. ບາງທີກໍເອົາຫຼັກໃໝ່ ບາງທີກໍກ່ຽວໄວ້ໃສ່ຫັ້ນເລີຍ. ເຢັນໆ ອາກາດເຢັນນຳເນາະ ມາພີ້ພີ່ນ້ອງ ເຢັນແຮງ ເຢັນຈ້ອຍໆ. ດີແລ້ວບາດນີ້ເນາະ ໄດ້ນ້ຳໄດ້ໃຊ້ແລ້ວ. ໃນນັ້ນກໍເຕັມເບິດແລ້ວບໍ່ ໃນລໍ້ໃນຫຍັງໃນຖັງນະ? ບໍ່ໄດ້ເປີດໃຊ້ຊ້ຳ? ໂດຍ. ຍັງຢູ່? ໂດຍ. ຫ້ອງນ້ຳກໍທັນໄດ້ມີ? ຫ້ອງນ້ຳ ມີຢູ່. ຮະ? ມີແຕ່ຍັງບໍ່ທັນໄດ້ຕັດ. ບໍ່ໄດ້ເປີດໃຊ້ຫຼາຍຊ້ຳນະນີ້ນະ ບໍ່? ໂດຍ. ໂອ້ ຄັກແລ້ວບັດນີ້ເນາະ ປ່ຽນຄັກແລ້ວບັດນີ້. ພໍ່ອ້າຍກິນເຂົ້າມາລະ? ຮະ? ກິນເຂົ້າມາລະ? ກິນແລ້ວ ກິນຢູ່ເຊທ່າໝວກ ແວະກິນຮຽບຮ້ອຍແລ້ວເນາະ. ງຽບເຫງົາບໍ່? ເຫງົາທີມງານເມືອງ. ຮະ? ເປັນຫຍັງ ເປັນໄດຄືມີແຕ່ຫົວແທ້? ຮະ? ບໍ່ ລາວດີໃຈແລ້ວເນາະ. ຮະ? ເປັນຈັ່ງໃດ? ເອົ້າ ອີຫຍັງບາດນີ້ ໄປອາບນ້ຳຢູ່ເຊເດ້ເນາະ. ສະແດງວ່າຖືກໝາກຫົວນະນີ້ນະ. ໄປກິນຫຍັງມາ? ແມ່ລາວວ່າຍັງໄປອາບນ້ຳເຊຢູ່. ຮະ? ວ້າ ໂອ້ຍເນາະ. ໂອ້ ລາວຄວາມຄຸ້ນເຄີຍຈ້ະເນາະ. ລາວບໍ່ເຄີຍອາບຢູ່ໃນຫ້ອງນ້ຳ. ກໍຍັງຕັກນ້ຳເຊມາກິນອີກຢູ່. ໂດຍ. ເອົ້າ ແມ່ນແຫຼະ. ຮະ? ເຈົ້າຄືກິນນ້ຳເຊຄືເກົ່າ? ບໍ່ ບໍ່ໄດ້ກິນ. ຕັກມາຫຍັງຊະ? ໂອ້ຍເນາະ. ເຄີຍແລ້ວ. ໂອ້ຍເນາະ. ບໍ່ມີນ້ຳເຊ ເນາະ. ຈັກວ່າລາວລືມໄປຈັກບໍ່? ເຈົ້າລືມບໍ່? ມາປະລີ ມາປະລີ. ເອີ ເຄີຍແລ້ວ ບັດນີ້ເລີຍຕັກອັນວ່ານ້ຳເຊໄວ້ເຮັດກິນຄືເກົ່າ. ເອົ້າ ບາດນີ້ ດຽວວ່າຍັງໃຊ້ນ້ຳເຊຢູ່ໄດ໋ ຊິສັ່ງໄອ້ຍຶດໄດ້ນີ້. ລືມບໍ່ຈັກ ເອີ ລືມບໍ່ມີນ້ຳຢູ່. ໂອ້ ສົງໄສລາວລືມວ່າມີນ້ຳ. ລືມເນາະ ແຕ່ວ່າລາວເຄີຍໄປອາບແລ້ວລາວ ແມ່ນ ເຄີຍໄປອາບແລ້ວຕັກມາ. ບໍ່ ອັນເຄີຍໄປອາບແລ້ວຕັກມານີ້ ອັນວ່າລາວບໍ່ອາບຢູ່ນີ້ຕິ. ມັນ ແປກ ແຕ່ວ່າລາວຄືບໍ່ອາບຢູ່ນີ້. ມັນຍັງອັນນັ້ນບໍ່ ຍັງບໍ່ທັນໄດ້ລຶ້ງ ຍັງບໍ່ທັນໄດ້ລຶ້ງ ຍັງເໝັນກາວຢູ່ຈ້ະ ເພາະວ່າມັນເໝັນກາວ ມີກິ່ນຢູ່ບໍ່ ມີກິ່ນບໍ່? ມັນກໍບໍ່ຄ່ອຍໄດ້ມີກິ່ນ. ເພາະວ່າເຮົາເອົາທໍ່ລົງ ເພາະວ່າເພິ່ນຕ້ອງເອົາກາວລົງຢູ່ແລ້ວເນາະ. ໂດຍ. ເວລາເອົາທໍ່ລົງຕໍ່ທໍ່ເດ້ ມັນກໍຊິມີກິ່ນກາວແດ່ ກໍຊິເໝັນແດ່ ກິນກໍຍັງບໍ່ທັນໄດ້ດອກ. ໃຫ້ມັນເຊົາກິ່ນເໝັນກາວກ່ອນຈັ່ງກິນ. ແຕ່ວ່າກິນມັນກະ ຕາມຫຼັກມັນຢາກກອງດີໆແດ່ແຫຼະເນາະ. ໂດຍ. ເພາະນ້ຳເຮົາຖັງຂຶ້ນມານີ້ ມັນຢາກຂີ້ດິນຫຼາຍ. ແຕ່ວ່າເຮົາຮ່າຍໃສ່ຕູ້ເລີຍນະ ເນາະ ແປນໆ ຈັ່ງໃດບຸນີ້ ຄືເປັນສະອາດສະອ້ານແບບໜຶ່ງເນາະ ມາຮອບໂລ່ງໆ ຫັ້ນນະ. ແບບໄປຖາງອັນເທິງໆ ຫັ້ນບໍ່ ແມ່ນບໍ່? ບໍ່ ບໍ່ສະໜວນຕົວະ. ເຮັດຮົ້ວອ້ອມໄວ້ເດີ ງົວແລ່ນມາຜ່ານຕຳຫັກເບິດເດີ. ໂດຍ. ແມ່ນແຫຼະ ມັນບໍ່ມີງົວຕິຢູ່ບ້ານນີ້? ໂອ້ ບໍ່ມີຈັ່ງໃດ ເຈົ້າບໍ່ເຫັນບໍ່ ມາແຕ່ລະເທື່ອ. ຮະ? ຕາມຫຼັງກັນໂດດໆ. ບໍ່ ຢ້ານງົວບ້ານເພິ່ນບໍ່ຂີ້ດື້ເນາະ. ໂອ້. ເອົ້າ ງົວບ້ານເຮົາມັນອຶດນ້ຳກິນເດ້ ມັນຫາກິນນ້ຳເດ້ ຫຍວມນ້ຳກິນເອງເດ້. ໂອ້ ຫຍວມນ້ຳກິນເອງອີກ. ເອົ້າ ອີ່ຫຼີ ຢູ່ນາເດ້ ມັນເອົາອັນຫົວມັນໄງ່ກອກອັນນັ້ນ ອັນນີ້. ຂາຍກໍບໍ່ກ້າຂາຍ ກິນກໍບໍ່ກ້າກິນນະ ຂ້ອຍງົວຕົວນັ້ນ. ອາກາດເຢັນໆ ເນາະມື້ນີ້ເນາະ ເຢັນແຮງ. ສະແງດບໍ່? ສະແງດເດ້ເນາະ. ແມ່ນ. ສະແງດນີ້ຄືໜາວ. ເຂົາຫາກໍມາຕິດ. ເພິ່ນມາກວດເຮືອນບໍ່? ເຂົາກໍເຮັດ. ເພິ່ນກວດວ່າມີຈັກຄົນ ຈັກຄົນຊີ້ບໍ່? ບໍ່. ອໍ. ສຳຫຼວດ. ຮະ? ເອົາ ຢູ່ບ້ານເຮົາກໍມີຄືກັນ. ອັນນີ້ຢ່າດ່າ ເພິ່ນກວດບໍ່ແລ້ວນີ້ນະ. ສຳຫຼວດພົນລະເມືອງ ແລະ ໂດຍ ທີ່ຢູ່ອາໄສທົ່ວປະເທດ. ທາສີບໍ່ໄດ້ນີ້ເນາະ ທາບໍ່ໄດ້. ຕິດເບິດທຸກເຮືອນເລີຍ ຢູ່ບ້ານກໍຕິດຄືກັນ. ຕິດ ຢູ່ບ້ານກໍຕິດລະ. ຄືລົມໄວແທ້ເນາະ. ໄປຢູ່ຕຽງດູ. ໂອ້ຍ ເຢັນໆໆ ນີ້. ໂອ້ ລົດກໍລ້າງງາມແລ້ວບໍ່ບັດນີ້? ໂດຍ. ຮະ? ລ້າງ. ແຕ່ວ່າລ້າງຕັ້ງແຕ່ວານນີ້ຈັກບໍ່ມີນ້ຳ. ລ້າງມື້ເຊົ້ານີ້. ບໍ່? ຄືເຢັນໃນນີ້ເນາະ. ຜັກກໍທັນໄດ້ປູກເນາະ. ໂອ້ ຕ້ອງຕໍ່ສາຍນ້ຳກ່ອນເດ້ ຊື້ສາຍນ້ຳມາເພີ່ມອີກ. ແຕ່ວ່າໂຕຫ້ອງນ້ຳນີ້ຕ້ອງຝັງທໍ່ ເຈາະເຂົ້າເລີຍມັນຈະງ່າຍ ໂຕຫ້ອງນ້ຳ. ຕ້ອງແລ້ວແຕ່ບ່າວບຸນ. ເພາະວ່າເງິນຢູ່ນຳລາວ. ເອີ ຍັງທັນໄດ້ເບິດບໍ່? ອັນຄ່າເຈາະນ້ຳນີ້ກໍ 19 ລ້ານ ລາວວ່າຍັງເຫຼືອລ້ານໜຶ່ງ. ໂອ້ ເຫຼືອລ້ານໜຶ່ງກໍໄດ້ຢູ່ດອກ ຊື້ທໍ່ຊື້ຫຍັງມາຝັງ. ແລ້ວລາວກໍຍັງກັບບ້ານ ລາວຂຶ້ນມາຮອບໜ້າ. ມື້ໃດລາວຊິມາ? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ອັນວ່າຄືວ່າປ້າຍລົດລາວເຫ່ຍເຫັນນະບໍ່? ປ້າຍລົດລາວເຫ່ຍ. ເອົ້າ ລາວບໍ່ໄດ້ບອກນ້ອງ. ບໍ່ ເຫ່ຍເດ້ ເຫ່ຍມື້ວານນີ້ບໍ່ ຄືມື້ຊືນນະ ແຕ່ວ່າບໍ່ໄດ້ເຫ່ຍຂ້າງໜ້ານະ ເຫ່ຍຂ້າງຫຼັງ. ກໍຍັງວ່າ ເອົ້າ ປ້າຍຫຍັງຄືໄປເຫ່ຍຂ້າງຫຼັງ ຄືບໍ່ໄດ້ລຸຍນ້ຳລຸຍຫຍັງ. ຄຳວ່າປ້າຍເຮົາລຸຍນ້ຳນີ້ມັນຕ້ອງເຫ່ຍຂ້າງໜ້າເນາະ ຕ້ານນ້ຳເດ້. ແຕ່ວ່າອັນນັ້ນຂອງລາວນີ້ເຫ່ຍຂ້າງຫຼັງ. ເຫັນລາວຖາມມື້ວານນີ້ ແຕ່ບໍ່ຮູ້ວ່າເຫັນແລ້ວຫຼືບໍ່ ເພາະວ່າມັນເຫ່ຍຕາມຖະໜົນໃຫຍ່. ຄືຂອງບ່າວບຸນມັນບັດເຫ່ຍຕາມໃນທາງນີ້ ມັນຍັງຕາມຫາໄດ້ຢູ່ ຍັງແລ່ນຫາເຫັນຢູ່. ເກັບຍັງມີແບບວ່າຮູ້ຈຸດເຫ່ຍ ມີວ່າຮູ້ຄົນເກັບຫັ້ນນະ. ໂດຍ ແຕ່ວ່ານັ້ນຢູ່ຫົນທາງໃຫຍ່ ມັນບໍ່ຮູ້ຄົນເກັບ. ມີໃຜແດ່ຈະມາຊະມື້ນີ້? ອາຈານລາວ. ມີແຕ່ອາຈານລາວຜູ້ດຽວນະ? ໂດຍ. ບ່າວເຜິ້ງ ບ່າວອັນນັ້ນບໍ່ໄດ້ມາບໍ່? ບ່າວເຜິ້ງ ບ່າວຊຽງ. ບ່າວເຜິ້ງລາວເຂົ້າມາ ແຕ່ວ່ານ້ອງອັນໄປສົ່ງນ້ອງລະ ໄປເອົາເຄື່ອງຢູ່ເຊໂປນ ລາວບໍ່ພໍ ລາວກໍເລີຍອອກ. ເອົາເຄື່ອງເຊໂປນ. ໂດຍ. ເອົາ ໄດ້ນ້ຳໄດ້ໃນແລ້ວກໍມີແຕ່ປູກຜັກໄວ້ໃສ່ລາບເປັດເນາະບັດນີ້ເນາະ. ອັນນີ້ ບໍ່ມີ ເປັດເຖົ້າ ມີແຕ່ໄກ່ ບໍ່ມີເປັດ. ຮະ? ມີແຕ່ໄກ່ ໄກ່ບໍ່ໄລ່ແມ່ນບໍ່? ໂດຍ ພ້ອມລາບເລີຍບໍ່ ໄກ່ບໍ່ໄລ່. ເອີຍເນາະ ຍັງເຫຼືອເບິດທຸກໂຕບໍ່? ໂດຍ. ຂາຊ່າງອີກແລ້ວວານນີ້ໂຕໜຶ່ງ. ເມື່ອວານນີ້ຂາໂຕໜຶ່ງ ຍັງ ແມ່ນດີບໍ່ນີ້ນະ? ແມ່ນ ແມ່ນ. ໃຫ້ຊ່າງເຈາະນ້ຳກິນນະ. ເອົາເນາະ ມີແນວກິນໃຫ້ເພິ່ນເນາະ. ຈະເປັນແລ້ວພີ່ນ້ອງເອີຍ. ເວົ້າຊື່ໄດ້ແມ່ນດີບໍ່ນີ້ນະ? ສະບາຍດີເດີ. ມັນເວົ້າງ່າຍຂະມັງນະນີ້ເນາະ. ແມ່ນ. ເພາະວ່າເພິ່ນມາເຈາະ ເພິ່ນກໍບໍ່ໄດ້ຢາກກິນ ແຕ່ວ່າມັນເປັນນ້ຳໃຈຂອງເຮົາ. ໂດຍ ດຽວເຮົາຈັ່ງ ໂຕເຈົ້າເຊືອດໂຕຜູ້ຫຼືໂຕແມ່? ໂຕແມ່. ໂຕແມ່. ໂຕຜູ້ມັນມີແຕ່ສອງໂຕ ບໍ່ເອົາ. ດຽວຊື້ມາໃສ່ໃໝ່ກໍໄດ້ເນາະ. ຊື້ມາໃສ່ໃໝ່ ໄດ້ຊະ ເຮົາກໍ ໂອ້ ເປັນຫຍັງກໍວ່າມັນອອກລູກແລ້ວ ແມ່ນບໍ່? ໂດຍ ອອກແລ້ວ. ມັນແຜ່ແລ້ວລະເນາະ. ໂຕໜຶ່ງຫັ້ນຍັງບໍ່ທັນໄດ້ຟັກ ໂຕໜຶ່ງຫັ້ນອອກລູກແລ້ວ. ໂຕອັນນີ້ກໍແມ່ນບໍ່ນີ້? ແມ່ນ. ແມ່ນບໍ່? ໂດຍ. ທັງເບິດມີຈັກໂຕນ້ອງຫົວ? ລືມແລ້ວ. ອັນ 10 ໂຕ ມາ ເກົ້າໂຕ. ດຽວນີ້ເຫຼືອເກົ້າໂຕນີ້. ເຫຼືອແປດໂຕ. ເຫຼືອແປດໂຕ. ເອົາ ຄືເຫຼືອແປດໂຕ? ເອົາ ເກົ້າໂຕ. ເອົາ ຂາໂຕໜຶ່ງເດ້. ຂາໂຕໜຶ່ງ. ເອົາ ຄືວ່າ 10 ໂຕ? ເກົ້າ. ເກົ້າບໍ່? ໂດຍ. ຂ້ອຍຊື້ມາໃຫ້ນ້ອງເພິ່ນຈັກໂຕ ແລ້ວກະສັ່ງໄວ້ ແລ້ວກະຂ້ອຍກໍມອບເງິນໄວ້ໃຫ້ນ້ອງເພິ່ນ ຂ້ອຍລົງເມືອ ແລ້ວກະກໍເລີຍຈັກເພິ່ນຊື້ໄດ້ຈັກໂຕ. ຊື້ ນ້ອງຊື້ອັນໄດ້ສາມໂຕ. ເຮົາຊື້ ບ່າວໄລຊື້ຫັ້ນເຈັດໂຕ. ເຈັດໂຕບໍ່? ແມ່ນ ນ້ອງຊື້ໄດ້ສາມໂຕ ເປັນເກົ້າໂຕ. ເວົ້າງ່າຍ ມື້ວານນີ້ບໍ່ມີແນວກິນໃຫ້ເພິ່ນກິນນະ ເຮົາກໍ ເຈົ້າຊື້ໄດ້ສາມ. ບໍ່ແມ່ນ ເຈົ້າ ເຮົາຊື້ ເຮົາຊື້ ຂ້ອຍຊື້ເຈັດເນາະ ເຈົ້າຊື້ສາມກໍ 10 ເລີຍ. ເຮົາ ເຈົ້າຊື້ຫົກບໍ່? ຈັກ ຂ້ອຍຈຳບໍ່ໄດ້ແລ້ວ ມັນດົນນະ. ບໍ່ຈື່ເນາະ. ບໍ່ຈື່. ບໍ່ຈື່ຄືກັນ. ປະມານຫົກຫຼືເຈັດນີ້ແຫຼະ ປະມານຢູ່ໃນປະມານນີ້ແຫຼະ. ເພິ່ນມາຈັກຄົນຊະວານ? ຫຶ? ຫຼາຍບໍ່? ອັນເພິ່ນມາຫັ້ນນະ ຫຼາຍ ເຈັດຄົນບໍ່? ເຈັດຄົນພຸ້ນນະ? ແມ່ນ. ປ້າ ເຈັດຫຼືວ່າຫົກ ປະມານນັ້ນ. ພໍແລ້ວເນາະ. ຍິ່ງດີແລ້ວເພິ່ນກິນໜ້ອຍ. ບໍ່ ເພິ່ນກໍມີອາຫານຂອງເພິ່ນນຳ. ແຕ່ວ່າເຮົາຢາກອັນນັ້ນຊື່ ຢາກອັນວ່າເຮັດອັນວ່າໃຫ້ສູ່ເພິ່ນກິນນ້ຳໃຈເຮົາ. ໂດຍ. ເພິ່ນເຮັດກິນຢູ່ໝ່ອງໃກ້ອັນສະອັນບໍ່? ແມ່ນ. ຄືຊິແມ່ນ ມັນເປັນຕອມຂີ້ໂພດມັນນະ. ເອີຍເນາະ ຖືວ່າແລ້ວສົມບູນແບບແລ້ວບັດນີ້ເນາະ. ນ້ຳໃນກໍໄດ້ແລ້ວ ອີ່ຫຍັງກໍໄດ້ແລ້ວ ລົດລາງກໍໄດ້ແລ້ວເນາະ. ຍັງຢ່າງດຽວບາດ ຜົວ. ໃຜໄດ້ຊິໄດ້ກ່ອນກັນນີ້ເນາະ ລະຫວ່າງເອື້ອຍກັບນ້ອງ. ເອົາມາກິນ ເຫັນລາວບາຍບາຍ ບາຍບາຍຢູ່ນະ. ບາຍບາຍໃສ? ບາຍບາຍກັບໃຜ? ບໍ່ ອັນພໍ່ເພິ່ນຢູ່ຝັ່ງໄທ ລາວໂທມາ. ອໍ ເພິ່ນໂທມາຫຼິ້ນນຳ. ດຽວອ້າຍບາຍບາຍ ບາຍບາຍ ຈ๊ຸບໆ ເພິ່ນວ່າ. ໄດ້ໃສ່ ບໍ່ແມ່ນບໍ່? ບໍ່. ເອົາ ຈັກແມ່ນບໍ່ແມ່ນເດ້ເນາະ ເຮົາບໍ່ເຫັນເນາະ. ອັນນີ້ເຮົາກໍບໍ່ຮູ້. ເຫັນແຕ່ວ່າເຮົາຈອດລົດບາຍບາຍ ບາຍບາຍນະ. ບໍ່. ໃຜເດ້ກໍວ່າ. ບໍ່ ພໍ່ເພິ່ນຢູ່ຝັ່ງໄທ ເພິ່ນໂທມາ ເພິ່ນຝາກຢາໄປນຳບ່າວຕູນຫັ້ນເດ້. ຢາ ພໍ່ເພິ່ນນະ. ຢາດີຫຍັງ? ຢາຂອງພໍ່ສາວບຸດ ອັນຢາດີເບົາຫວານນະ. ບ່າວໄລລາວກໍເຄີຍຄຸຍນຳ ລາວເຄີຍ ລາວມີຢາທຸກຊະນິດຫັ້ນ. ຢາພື້ນເມືອງ. ພໍ່ໃຫຍ່ໃຈດີຫັ້ນ ລາວຝາກຢາໃຫ້ພໍ່ສາວນ້ຳຫັ້ນເດ້. ໂອ້ ໂດຍ ເນາະ ເອົາ ທາງນັ້ນກະມາແຕ່ອາບນ້ຳ ລາວບໍ່ຄຸ້ນເຄີຍເດີເນາະ ລາວຍັງ ວານນີ້ຍັງບໍ່ໄດ້ອາບນີ້ກະ ວານນີ້ອາບ. ທົດລອງ ວານນີ້ລະອາບຢູ່ນີ້ບໍ່? ໂດຍ. ນ້ຳອຸ່ນເປີດໃໝ່ນີ້ ເຊົ້ານີ້ ໂອ້ຍ ອຸ່ນຄັກຄືຫຍັງນີ້. ວານນີ້ມີໃຜທົດລອງອາບຢູ່ນີ້ລະບໍ່? ລອງອາບ. ໃຜອາບແດ່? ໃຊ່. ເປັນຈັ່ງໃດ? ອຸ່ນຢູ່ບໍ່? ອຸ່ນ. ອຸ່ນບໍ່? ໂດຍ. ຫາກແຕ່ວ່ານ້ຳບາງບ່ອນນີ້ກໍມັນຊິອອກສົ້ມໆເດ້ເນາະ. ໂດຍ ໄດ້ລອງຊີມເບິ່ງໄດ້ບໍ່? ຊີມແລ້ວ. ເປັນຈັ່ງໃດ? ມັນກະຊິຈາງໆ ບໍ່ໄດ້ເຄັມ. ຈາງໆນີ້. ບ່າວລາວກະຊີມແລ້ວກີ້ ຊີມກັບບ່າວລາວ. ໂອ້ ບາງບ່ອນນີ້ມັນຊິອອກສົ້ມໆເນາະ. ໂດຍ. ຄືມັນຊິຄ້າຍກັບນ້ຳສ້າງນີ້ນະ ມັນຊິແຊບກວ່າ ແຕ່ວ່າອອກຈາງໆນີ້ບໍ່ຢາກປານໃດເນາະ. ໂດຍ. ແຕ່ເຄັມໆນີ້ກະບໍ່ໄດ້ອີກ ຕອນນີ້ກໍໄດ້. ແມ່ນ. ອັນນີ້ຖ່າຍມານີ້ແມ່ນບໍ່ນີ້? ບໍ່ແມ່ນຕິ? ໃສ? ນີ້ໆ. ອັນນີ້ແມ່ນບໍ່ນີ້? ແມ່ນ. ຮະ? ແມ່ນ. ລອງມາເລີຍ. ນ້ຳໃນນີ້ບໍ່? ແມ່ນ. ເອີ ລອງ ໃສ່ແທ້. ໃສ່. ດຽວຂ້ອຍຊີມເບິ່ງນະ. ລອງຈ້ະ. ເອີ ແຊບອີ່ຫຼີ. ຮະ ແມ່ນຫຍັງ ທາງນັ້ນກໍເອີ້ນກິນເຂົ້າຢູ່. ເຢັນ. ເຢັນບໍ່? ເຢັນ. ເອີ ອາກາດມັນໜາວເນາະ. ມັນກໍບໍ່ໄດ້ແຕກຕ່າງກັນກັບນ້ຳທີ່ວ່າເຮົາຊື້ມາກິນນະ. ບໍ່ ເຮົາແຊ່ນະ ມັນກໍແຕກຕ່າງຕົງທີ່ວ່າເຮົາແຊ່ເຢັນ. ແຕ່ວ່ານ້ຳບາງໝ່ອງ ນ້ຳສ້າງບາງໝ່ອງມັນຊິມີກິ່ນສາບໆ ແຕ່ອັນນີ້ມັນບໍ່ມີນະ. ໂອເຄຢູ່. ມັນເປັນໃນນ້ຳພູເຂົາຈັ່ງໃດເນາະ ມັນເປັນພູເຂົາແດ່. ແຕ່ຊິໃຫ້ດີກໍຕົ້ມເອົາກ່ອນ. ຕົ້ມເອົາກ່ອນ. ຖ້າໃຫ້ດີນະ ບໍ່ຕົ້ມກໍໄດ້ ເນາະ. ມີເຄື່ອງກອງແລ້ວ ແລ້ວເລີຍ. ເອົານ້ຳປະປາ ອັນນີ້ເຮົາກໍກິນ ເຮົາກໍຍັງມີເຄື່ອງກອງ. ແມ່ນ. ຖ້າເຮົາຊິກິນໂລດນະ ຊື້ເຄື່ອງກອງອັນນີ້ ອັນວ່າອັນນີ້ສົມມຸດຊື່ໆດອກ. ແມ່ນ. ແຕ່ມັນບໍ່ມີ. ໂອ້ ແຕ່ນ້ຳເຊເພິ່ນກໍຍັງກິນແລ້ວເນາະ. ກິນແລ້ວ ບໍ່ໄດ້ຕອງບໍ່ໄດ້ຫຍັງແລ້ວ ນ້ຳເຊກໍໄດ້. ຜ່ານກອງຂຶ້ນມາຈາກສາຍກໍຫຼາຍເຕີບແລ້ວ. ຫຼາຍເຕີບ. ເອີ ອັນນັ້ນນ້ຳແດງຍັງເຄິ່ງຢູ່ ເພິ່ນກໍຍັງຕັກມາກິນໄດ້ເດ້. ໂດຍ. ວ້າ ໝາລາວຂາບວມເລີຍເນາະ. ຂາບັກໃຫຍ່ ແລ້ວກໍຂາໝູ. ເອີ້ນໝູດມັນ. ເອີຍເນາະ ເອີໆໆ ກັນນະທີ່ມັກ. ໂດຍ ເຢັນແທ້ນະ. ຫາແນວມາຫົ່ມໃຫ້ເພິ່ນ. ເບິ່ງ ບ່າວບຸນມີອັນນີ້ ແມ່ນຫຍັງອັນນີ້ນະ? ແນວໝາກໜ້າໃສ່ດີໃສ່ຄັກ. ອັນນີ້ແຫຼະ ບໍ່ຈັກບໍ່ ສະຫວັນຊື້. ມັນຄືຫຍັງແນວໝາກໜ້າ? ຄືອັນນ່າ ຜົງ. ນີ້ຄືຜົງພິເສດ. ເອີ ຄືອັນຫຍັງ ແປ້ງພະມ້າຫຍັງເນາະ. ແປ້ງພະມ້າແຫຼະ. ແມ່ນບໍ່? ນີ້ອ່ານເບິ່ງນີ້ ອີຫຍັງນີ້ ສະໝຸນໄພ. ໝາກໜ້າ. ໝາກໜ້າໃສ ໄຮ້ສິວ. ໄຮ້ສິວ ໝາກໜ້າ. ສ່ວນອີຫຍັງ ສ່ວນປະສົມສະໝຸນໄພ 100 ເປີເຊັນ. ສະໝຸນໄພນີ້ຄືຫຍັງມັນ? ເຄື່ອງຫອມຈັກ ມີຂອນໄມ້ ແລ້ວກະໃບຫຍັງອັນນີ້? ເອີຍ ໃບກ້ວຍບໍ່? ບໍ່ແມ່ນ ໃບຜັກແປ້ນ. ໃບຜັກແປ້ນບໍ່? ບໍ່ແມ່ນ ໃບຜັກແປ້ນ. ໂອ້ ໃບຜັກແປ້ນ. ໃບຜັກແປ້ນ. ເອີ ຄືຊິແມ່ນຊິເນາະ. ເອີ ເອົາມາໝາກໜ້າເນາະ. ໂດຍ. ເອີໆ ໝາກໂລດ ໝາກໂລດເນາະ. ເພາະວ່າຍາມໜາວເດ້ ໃຫ້ ເຕັງອອກຄືມັນຕະແຕັບເລີຍແຫຼະ. ໝາກສອງມື້ກໍເບິດລະ. 39,000. 39,000. ມີແນວດີສົບແຕກຢູ່ບໍ່? ຍິ້ມມາໄດ້ແລ້ວ ຈິກ ມີແຕ່ ຂີ້ໄກ່ນວດ ຂີ້ໄກ່ນວດ. ເອີຍ ເອີຍເນາະ. ຍາມໜາວເຮົາມັກໜ້າລະໜ້າເຮົາໃສມັນ. ເອີ ສິວສ້ຽນຫຼຸດປຸດບາງທີບໍ່? ຂ້ອຍບໍ່ໄດ້ມັກດົນແລ້ວ ມັນໝົດແລ້ວ. ແຕ່ດົນ ມັນເບິດບ່ອນຂາຍ. ບໍ່ ເຮົາບໍ່ມີເງິນຊື້. ຢ້ານວ່າມັນເບິດບ່ອນຂາຍເນາະ. ໂອ້ຍເນາະ ເອົາຊະເນາະ. ຊື້ຢູ່ໃສອະ? ໂດຍ. ຢູ່ນອກນີ້ແມ່ຄ້າ ໝູ່ເນາະ. ມື້ນີ້ກໍງຽບໆເຫງົາແດ່ພີ່ນ້ອງເອີຍເນາະ. ເອີ ເພາະວ່າມື້ແລ້ວບາດ ເມືອເບິດແລ້ວ. ເອົາໝາກສາລີເອົາ ມີຫຍັງ? ໂອ້ ຂອບໃຈ. ແລ່ນມາເຫັນຂ້າງທາງກໍເລີຍຈອດລັກເອົາເມື່ອກີ້ນີ້ ພໍໄດ້ຫຍ້ຳ. ຄິດວ່າຊິເອົາໜູມາຢູ່. ເອີ ວ້າ ໜູເນາະ. ເອີ ໜູຢູ່ອັນເມືອງພີນ ເປັນຜຽກຢູ່ ໜູຫວາຍນະ ແຕ່ບໍ່ກ້າກິນດອກ ຢ້ານເພິ່ນໃສ່ໃສ່ຢາ. ໂຕມັນແບບມັນເບັງ ເພາະມັນຫຼາຍເກີນເດ້ ຫຼາຍເກີນ ແບບວ່າ ເຂົາໃສ່ກັບ ໃສ່ກັບ ແຕ່ວ່າມັນຫຼາຍເກີນ ເຮົາບໍ່ກ້າ ມັນບໍ່ຄືໂຕມັນເປັນໆ. ຄືອັນຊື້ມາເຮັດມື້ນັ້ນ ແບບໂຕເປັນໆ ໄດ້ນະ ຊື້ອັນນັ້ນມື້ກິນນະ ເຮືອນບ່າວສອນ. ເຮົາຊິເຮັດກິນຫຍັງເດ້ບາດນີ້ເນາະ. ໄປຊະເນາະ ພົບເຈີກັນໃໝ່ເຮົາ. ໂດຍ ສະບາຍດີ. ເນາະ ອາບນ້ຳອາບທ່າເດີ. ຊິລອງເຂົ້າໃສ່ຫ້ອງນ້ຳ ອັນວ່າອັນນ້ຳໃໝ່ກ່ອນພີ່ນ້ອງ. ຍັງບໍ່ທັນໄດ້ເອົາເຂົ້າ. ບໍ່ມີບໍ່? ເຂົ້າໄປກໍນີ້ຫົວໄປສຸດ. ບໍ່ມີນ້ຳ. ໂອ້ຍ ຕາຍຄັກບາດນີ້ ເຮັດໄດ້ບາດນີ້ນະ. ມີນ້ຳ ບໍ່ມີນ້ຳໃນຫ້ອງນ້ຳບາດນີ້. ເອົານ້ຳມາລັອກ. ສາຍມັນບໍ່ຮອດບໍ່? ສາຍ ສາຍບໍ່ຮອດ ສາຍມັນ 6 ແມັດໜຶ່ງມາ ປະມານ 6 ແມັດ. ຂອງເຂົາແຖມ. ໂອ້ ເພິ່ນແຖມ ຍັງບໍ່ໄດ້ຊື້ມາໃສ່ເນາະ. ແຖມກໍແຖມ ສັ້ນອີ່ຫຼີເນາະ. ແຖມຈັກ 10 ແມັດ ໄຄຢູ່ເນາະ. ໂດຍ ເອົາໆ ຊະພີ່ນ້ອງເອີຍເນາະ. ໂອ້ ຜັກລາວຈົນອອກເນາະ. ອອກໄວເດ້ພີ່ນ້ອງເອີຍ. ຮຽບຮ້ອຍລະ ມີນ້ຳຕ້ອງມີຜັກເດີບາດນີ້ເນາະ. ມີນ້ຳແລ້ວບໍ່ມີຜັກນີ້ບໍ່ແມ່ນເດ້ນີ້. ໂອ້ ຄັກໆໆໆ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.